ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບນະຄອນຫຼວງວຽງຈັນ ຈັດພິທີສະເຫຼີມສະຫຼອງເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດຂຶ້ນ ໃນວັນທີ 1 ມິຖຸນາ 2026 ຢູ່ທີ່ໂຮງຮຽນປະຖົມວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ, ມີການນຳພັກລັດ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພະນັກງານ, ຄູອາຈານ ຕະຫຼອດຮອດນ້ອງໆເຍົາວະຊົນ ແລະ ອະນຸຊົນທັນວາເຂົ້າຮ່ວມ. ທ່ານ ສຸລິຍາ ແກ້ວພິລາວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ລາຍງານວ່າ ການຈັດງານໃນມື້ນີ້ແມ່ນເພື່ອຜັນຂະຫຍາຍນະໂຍບາຍ, ແຜນພັດທະນາ ແລະ ມະຕິກອງປະຊຸມ, ທັງເປັນການຢັ້ງຢືນເຖິງຄວາມເປັນຫ່ວງເປັນໃຍຢ່າງສະເໝີຕົ້ນສະເໝີປາຍຂອງພັກລັດທີ່ມີຕໍ່ເດັກນ້ອຍລາວ ໃນການປົກປ້ອງ, ລ້ຽງດູ, ສົ່ງເສີມ ແລະ ພັດທະນາ, ພ້ອມທັງສຶກສາອົບຮົມຮຸ່ນຄົນສືບທອດໃຫ້ກາຍເປັນພົນລະເມືອງດີຂອງຊາດ, ກາຍເປັນກຳລັງແຮງທີ່ແຂງແກ່ນໃຫ້ແກ່ພັກ, ທັງປຸກລະດົມທົ່ວສັງຄົມໃຫ້ຍົກສູງຄວາມຮັບຜິດຊອບ, ສ້າງສະພາບແວດລ້ອມທີ່ປອດໄພ, ສະກັດກັ້ນປາກົດການຫຍໍ້ທໍ້, ໂດຍສະເພາະແມ່ນບັນຫາສຸຂະພາບ, ສິ່ງເສບຕິດ, ການສຶກສາ. ຄຽງຄູ່ກັບການຝຶກຝົນຫຼໍ່ຫຼອມແນວຄິດຮັກຊາດ, ຄຸນສົມບັດສິນທຳປະຕິວັດ ແລະ ປູກຈິດສຳນຶກໃຫ້ຮັກທຳມະຊາດ ຜ່ານຂະບວນການປູກຕົ້ນໄມ້ ແລະ ຮັກສາສິ່ງແວດລ້ອມ. ເນື່ອງໃນໂອກາດວັນເດັກນ້ອຍສາກົນນີ້, ສູນກາງຊາວໜຸ່ມໄດ້ກະກຽມບັນດາກິດຈະກຳປິ່ນອ້ອມຢ່າງຫຼາກຫຼາຍ, ເປັນຕົ້ນແມ່ນຂະບວນການຮ່ວມກັນປູກຕົ້ນໄມ້, ການມອບອຸປະກອນການສຶກສາໃຫ້ເດັກນ້ອຍ ແລະ ພິເສດ ການຈັດການແຂ່ງຂັນລະຄອນສັ້ນພາຍໃຕ້ຫົວຂໍ້ຕ້ານສິ່ງເສບຕິດ ເພື່ອປົກປ້ອງເດັກນ້ອຍຈາກໄພສັງຄົມ, ຕິດພັນກັບກິດຈະກຳຖາມຕອບວິທະຍາສາດ ແລະ ງານສິລະປະວັນນະຄະດີຢ່າງເບີກບານມ່ວນຊື່ນ. ໃນພິທີ, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ມອບປຶ້ມ ແລະ ຮູບພາບເພື່ອເປັນທີ່ລະນຶກແດ່ສະຫາຍເລຂາທິການໃຫຍ່ ປະທານປະເທດ. ຈາກນັ້ນທ່ານພ້ອມດ້ວຍພັນລະຍາກໍໄດ້ມອບອຸປະກອນການສຶກສາໃຫ້ເຍົາວະຊົນ, ແຈກຢາຍເຂົ້າໜົມ, ຮ່ວມຖ່າຍຮູບ ແລະ ປູກຕົ້ນໄມ້ໃສ່ເດີ່ນຂອງໂຮງຮຽນດັ່ງກ່າວ, ພ້ອມທັງໄດ້ອວຍພອນໃຫ້ແກ່ເດັກນ້ອຍ, ເຍົາວະຊົນ, ອະນຸຊົນລາວທຸກໆຄົນ ຈົ່ງມີຄວາມສຸກ ແລະ ມີຮ່າງກາຍທີ່ແຂງແຮງສົມບູນ, ຮຽນເກັ່ງເສັງໄດ້, ຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຮຸ່ນສືບທອດທີ່ແຂງແກ່ນ ເພື່ອຮ່ວມກັນສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງກ້າວໄປ.